ບາຍດີ ສະບາຍດີບັນດາທ່ານ, ກະຂໍຍິນດີຕ້ອນຮັບບັນດາທ່ານເຂົ້າສູ່ຊ່ອງລາຍການຮຽນຮູ້ກົດໝາຍ ຫຼືວ່າການອ່ານບັນຍາຍກົດໝາຍ ໃຫ້ກັບຜູ້ທີ່ມີຄວາມສົນໃຈຢາກຟັງ ແລະ ຢາກຮັບຮູ້ເນາະ. ກະພົບກັບຂ້າພະເຈົ້າເຊັ່ນເຄີຍເນາະ ໂຄເຄນ ອິນສຸວັນ ໃນຊ່ອງຢູທູບ ໂຄເຄນ ລາວລໍ ເລີນນິງ. ກະມີຈຸດປະສົງຢາກເຜີຍແຜ່ ແລະ ໃຫ້ຄວາມຮູ້ທາງດ້ານກົດໝາຍ ໃຫ້ແກ່ຜູ້ທີ່ມີຄວາມສົນໃຈທົ່ວໄປເນາະ. ກະສຳລັບມື້ນີ້ໃນອີພີນີ້ເນາະ ຂ້າພະເຈົ້າຊິໄດ້ມາອະທິບາຍກ່ຽວກັບການກະທຳຜິດເນາະ. ໃນຄລິບ ໃນອີພີທີ 4 ຂ້າພະເຈົ້າໄດ້ເວົ້າໄປແລ້ວ ການກະທຳຜິດທີ່ໄດ້ກຳນົດໄວ້ໃນກົດໝາຍອາຍາຫັ້ນເນາະ. ແຕ່ວ່າໃນຄລິບນີ້ ອີພີນີ້ ຂ້າພະເຈົ້າຈະໄດ້ມາສືບຕໍ່ຈາກອີພີທີ 4 ເນາະ ກໍຄືປະເພດຂອງການກະທຳຜິດເນາະ. ເຮົາມາເບິ່ງນຳກັນວ່າປະເພດຂອງການກະທຳຜິດນີ້ມີຈັກປະເພດ ອີງຕາມປະມວນກົດໝາຍອາຍາສະບັບເລກທີ 26 ເນາະ ທັບ ສພຊ ລົງວັນທີ 17 ພຶດສະພາ 2017 ນີ້ໄດ້ກຳນົດໄວ້ວ່າເນາະ ການກະທຳຜິດນີ້ມີ ຫຼັກໆ ນີ້ມີສອງປະເພດເນາະ ຕາມມາດຕາທີ 14 ເນາະ ແລະ ທີ 15 ເນາະ. ໜຶ່ງ ແມ່ນການກະທຳຜິດໂດຍເຈດຕະນາເນາະ, ສອງ ແມ່ນການກະທຳຜິດໂດຍຄວາມບໍ່ລະມັດລະວັງ ຫຼືວ່າບໍ່ໄດ້ເຈດຕະນາເນາະ. ເຈດຕະນາອັນທີໜຶ່ງ, ອັນທີສອງແມ່ນດ້ວຍຄວາມບໍ່ລະມັດລະວັງເນາະ. ຢາກໃຫ້ບັນດາທ່ານຮັບຮູ້ວ່າ ການກະທຳຜິດໂດຍເຈດຕະນານີ້ ແມ່ນຜູ້ກະທຳຜິດຫັ້ນຮູ້ໄດ້ວ່າການກະທຳ ຫຼື ການເມີນເສີຍຂອງຕົນເອງນີ້ນະ ເປັນອັນຕະລາຍຕໍ່ຜູ້ອື່ນເນາະ, ຕໍ່ສັງຄົມ, ຕໍ່ຊີວິດ, ສຸຂະພາບ, ກຽດ, ສັກສີຂອງຜູ້ອື່ນເນາະ ແລະ ຜູ້ກະທຳຜິດນີ້ກໍມີຄວາມສຳນຶກຄິດຮູ້, ມີສະຕິສຳປະຊັນຍະອັນສົມບູນ ແລະ ສາມາດຄາດຄະເນໄດ້ຜົນໄດ້ຜົນເສຍຂອງມັນ, ແຕ່ຈົງໃຈກະທຳ ແລະ ປ່ອຍໃຫ້ມັນເກີດເນາະ. ຕົວຢ່າງ ເຫັນເດັກນ້ອຍຕົກນ້ຳ, ເຫັນເດັກນ້ອຍຕົກນ້ຳນີ້ ບໍ່ຊ່ວຍເຫຼືອນີ້ ຖືວ່າຜິດກົດໝາຍອາຍາເດ້, ການບໍ່ໃຫ້ຄວາມຊ່ວຍເຫຼືອແກ່ຜູ້ອື່ນໃນເວລາທີ່ເປັນອັນຕະລາຍ, ເກີດໄພສຸກເສີນ, ອັນນີ້ຜິດກົດໝາຍອາຍາ. ບໍ່ແມ່ນເຮົາເຫັນ ໂອ້ຍ ເລື່ອງຂອງໃຜຂອງມັນເນາະ, ຕົກກະຢ່າ, ຕົວເອງຍ່າງກາຍໄປ ເຫັນເດັກນ້ອຍຕົກນ້ຳນີ້ ຕ້ອງໄດ້ຊ່ວຍ. ຖ້າບໍ່ຊ່ວຍ ເປັນການເມີນເສີຍເດ້ເນາະ, ການບໍ່ໃຫ້ຄວາມຊ່ວຍເຫຼືອຜູ້ອື່ນໃນຍາມສຸກເສີນ ເຂົາເອີ້ນວ່າເນາະ. ຫຼືການກະທຳອື່ນໆ ຈະເປັນການຄາດຕະກຳ, ການປຸ້ນ, ການຈີ້ຊິງຊັບນີ້ ຜູ້ກະທຳຜິດລ້ວນແລ້ວແຕ່ຮູ້ໄດ້ຜົນໄດ້ຜົນເສຍຂອງມັນ, ມີສະຕິສຳປະຊັນຍະອັນສົມບູນເນາະ, ອາຍຸພົ້ນກະສຽນ 18 ປີຂຶ້ນໄປ ແລະ 15 ປີຂຶ້ນໄປ ມີຄວາມຜິດຊອບທາງອາຍາ ທີ່ຂ້າພະເຈົ້າໄດ້ເຄີຍອະທິບາຍໄປແລ້ວເນາະ, ຕ້ອງໄດ້ຮັບຜິດຊອບ. ອັນນີ້ເຂົາເອີ້ນວ່າການກະທຳຜິດໂດຍເຈດຕະນາເນາະ, ໃຫ້ເຂົ້າໃຈເນາະ ງ່າຍໆແນວນັ້ນເນາະ. ແລະ ການກະທຳຜິດອັນທີສອງ ກໍຄືການກະທຳຜິດດ້ວຍຄວາມບໍ່ລະມັດລະວັງເນາະ. ດ້ວຍຄວາມບໍ່ລະມັດລະວັງນີ້ ໝາຍຄວາມວ່າການກະທຳຜິດໂດຍທີ່ບໍ່ໄດ້ຕັ້ງໃຈເນາະ, ແຕ່ວ່າຜູ້ກະທຳຜິດນັ້ນຖືເບົາ, ໝາຍຄວາມວ່າຜູ້ກະທຳຜິດຖືເບົາ, ເຊື່ອວ່າມັນຈະບໍ່ເກີດ, ບໍ່ຄາດຄະເນ, ທັງໆທີ່ຕົວເອງມີຄວາມສາມາດທີ່ຈະຄາດຄະເນໄດ້. ຕົວຢ່າງ ການຂັບລົດໄວນີ້ ການປະໝາດ, ເຂົາເອີ້ນວ່າປະໝາດ. ການປະໝາດ ແລະ ການເລີນເລີ້ນີ້ ເປັນສາເຫດຂອງການກະທຳຜິດດ້ວຍຄວາມບໍ່ລະມັດລະວັງເນາະ. ຄວາມບໍ່ລະມັດລະວັງທີ່ເກີດຈາກການປະໝາດນີ້, ປະໝາດນີ້ກໍໝາຍຄວາມວ່າເຊື່ອຕົວເອງ, ມີຄວາມເຊື່ອວ່າມັນຈະບໍ່ເກີດ. ຕົວຢ່າງ ການຂັບລົດໄວເກີນຂອບເຂດ, ແຕ່ວ່າຢູ່ໃນສະຖານະທີ່ວ່າຕົວເອງເຊື່ອວ່າມັນຈະບໍ່ເກີດ, ແຕ່ສຸດທ້າຍມັນເກີດເນາະ, ທັງໆທີ່ຄາດຄະເນໄດ້ວ່າມັນ 50-50 ຢູ່, ສິ່ງທີ່ຕົວເອງກະທຳລົງໄປວ່າມັນຈະເກີດຫຼືບໍ່ເກີດເນາະ. ມັນເປັນແນວນັ້ນເດ້ເນາະ, ການກະທຳຜິດດ້ວຍຄວາມບໍ່ລະມັດລະວັງນີ້, ຂີ່ລົດໄວຈັ່ງຊີ້ ປະໝາດ. ອັນທີສອງແມ່ນເລີນເລີ້. ເລີນເລີແມ່ນສິ່ງທີ່ເຮົາຄາດຄະເນໄດ້ ແຕ່ເຮົາບໍ່ຄາດຄະເນເນາະ. ຕົວຢ່າງ ເຮົານັ່ງຢູ່ໃກ້ປ່ອງຢ້ຽມຢູ່ໃນເຮືອນເຮົານີ້ນະ ເຮົາຊິຖິ້ມວັດຖຸທີ່ເປັນເຫຼັກບໍ ເປັນໄມ້ບໍ ເປັນກ້ອນຫີນບໍ ລົງໃນຕະກ້ອງຕະລ່າງນີ້ ເຮົາມີຄວາມສາມາດທີ່ຈະຄາດຄະເນໄດ້ວ່າຜູ້ໃດທີ່ຢູ່ລຸ່ມຫັ້ນ ຢູ່ໃກ້ຕະລ່າງ ຢູ່ກ້ອງຕະລ່າງຫັ້ນ ເວລາເຮົາຖິ້ມໄປ ອາດຈະໄປຖືກຫົວເຂົາ ເຮັດໃຫ້ຫົວເຂົາແຕກ. ເຮົາຕ້ອງເບິ່ງ ເຮົາມີຄວາມສາມາດທີ່ຈະເບິ່ງເນາະ ແຕ່ວ່າເຮົາຖືເບົາເລີນເລີ ອັນນີ້ເຮົາເອີ້ນວ່າການເລີນເລີເນາະ ການເລີນເລີເນາະ. ຫຼືວ່າເຮົາກຳລັງດູແລລູກນ້ອຍຢູ່ ແຕ່ເຮົາບໍ່ເບິ່ງ ບໍ່ໄດ້ຕິດຕາມ ກໍເຮັດໃຫ້ເດັກນ້ອຍຫັ້ນພາກັນໄປຕົກຄັນໄດ ຕົກນ້ຳສ້າງບໍ ໄປຕົກນ້ຳຕົກຫຍັງ ທີ່ວ່າເກີດຈາກການເມີນເສີຍຂອງເຮົາ ການເລີນເລີຂອງເຮົາຫັ້ນເນາະ. ອັນນີ້ແມ່ນຢາກໃຫ້ບັນດາທ່ານເຂົ້າໃຈເນາະ ສຳລັບການກະທຳຜິດດ້ວຍຄວາມບໍ່ລະມັດລະວັງເນາະ. ຫຼັກໆແມ່ນໃຫ້ຈື່ການກະທຳຜິດສອງປະເພດນີ້ ໜຶ່ງແມ່ນການກະທຳຜິດດ້ວຍເຈດຕະນາ ສອງແມ່ນການກະທຳຜິດດ້ວຍຄວາມບໍ່ລະມັດລະວັງ ກໍຄືການເລີນເລີເນາະ ການປະໝາດ ແລະ ການເລີນເລີ ແມ່ນການກະທຳຜິດໂດຍບໍ່ເຈດຕະນາເນາະ. ອັນນີ້ໃຫ້ບັນດາທ່ານເຂົ້າໃຈແນວນັ້ນເນາະ. ນອກຈາກນັ້ນມັນກໍຈະມີການກະທຳຜິດອື່ນໆອີກ ທີ່ເປັນລັກສະນະຕໍ່ຈາກການກະທຳຜິດສອງປະເພດນີ້ເນາະ ກໍຄືມີການກະທຳຜິດຫຼາຍສະຖານ ຜິດຊ້ຳ ການກະທຳຜິດຊ້ອນ ການກະທຳຜິດທີ່ມີການຈັດຕັ້ງເປັນກຸ່ມ ການກະທຳຜິດທີ່ເປັນອາຈິນ ການທີ່ບໍ່ເຂັດຫຼາບເດ້ເນາະ. ແຕ່ມື້ໜ້າຂ້າພະເຈົ້າຈະມາອະທິບາຍແຕ່ລະການກະທຳຜິດ ໂດຍລົງລາຍລະອຽດເລິກໆເນາະ. ສຳລັບ EP ນີ້ຂໍເອົາສ່ຳນີ້ກ່ອນເນາະ. ຂໍໃຫ້ບັນດາທ່ານຮັບຮູ້ກ່ຽວກັບປະເພດຂອງການກະທຳຜິດນີ້ ຫຼັກໆມີສອງປະເພດ ກໍຄື ໜຶ່ງ ການກະທຳຜິດໂດຍເຈດຕະນາ ສອງ ການກະທຳຜິດດ້ວຍຄວາມບໍ່ລະມັດລະວັງເນາະ. ກໍຂໍໃຫ້ບັນດາທ່ານຮັບຮູ້ໄດ້ເນາະ ກ່ຽວກັບເນື້ອໃນຂອງມາດຕານີ້ເນາະ. ສຳລັບ EP ນີ້ກໍຂໍເອົາສ່ຳນີ້ກ່ອນເນາະ ຈະພົບກັນໃໝ່ໃນ EP ຕໍ່ໄປເນາະ. ສຳລັບມື້ນີ້ກໍຂໍຈົບພຽງເທົ່ານີ້ເນາະ. ຄັນມັກ ຫຼືວ່າຖືກໃຈກໍຢ່າລືມກົດ Subscribe ກົດໄລ ກົດແຊເນາະ ເພື່ອເປັນກຳລັງໃຈໃຫ້ກັບຜູ້ດຳເນີນລາຍການເນາະ. ຂໍຂອບໃຈ.